ມື້ວານນີ້ບໍ່ຢູ່ເນາະ? ໂດຍ. ໄປໃສມາວານນີ້? ໄປເບິ່ງລາຍມື. ເບິ່ງລາຍມື. ໂດຍ. ທາງໝໍເພິ່ນວ່າແນວໃດແດ່? ເພິ່ນວ່າປອບເຫັດ. ອໍ ປອບເຫັດ. ໂດຍ. ຮູ້ຢູ່ບໍ່ ຜີປອບທາງໃດ? ບໍ່ຮູ້. ບໍ່ຢາກເວົ້າ. ຮູ້ຢູ່ ຮູ້ຢູ່ໃນໃຈເນາະ. ໂດຍ. ເພິ່ນບອກເລີຍວ່າ ຄົນຢູ່ບ້ານນີ້ ແຕ່ນ້ອງບໍ່ຢາກເວົ້າ. ສະແດງວ່າມາກໍເປັນພິດເປັນໄພອີກເນາະ. ໂດຍ. ມາເຖິງເລື່ອງນັ້ນນີ້ກໍເຮົາບໍ່ເຫັນກັບຫູກັບຕາ ເຮົາກໍບໍ່ກ້າຕູ້ໃສ່ເພິ່ນຜູ້ນີ້ແຫຼະເນາະ. ໂດຍ. ມັນບໍ່ເປັນຫຍັງດອກເນາະ ມັນເປັນຜູ້ໃດເຮັດກໍນຳຜູ້ໃດໄດ້ຮັບກຳຫັ້ນແຫຼະເນາະ. ນີ້ຊະ ເອົາໄວ້. ຖ້າວ່ານ້ອງມີເງິນ ນ້ອງໄປຮັກສາເພິ່ນ ບາງເທື່ອເພິ່ນກໍບໍ່ຕາຍດອກ ຕາຍຍ້ອນບໍ່ມີເງິນນີ້. ເປັນເງິນທາງພໍ່ບຸນທົງມອບໃຫ້ກັບນ້ອງຮອນດາເດີ ໄປເຊື່ອໃສ່ໃນຄອບຄົວເດີ. ຂອບໃຈ. ອ່ະ ພີ່ນ້ອງເອີຍ ເປີດຄລິບເປີດພາບອອກມາເນາະ ພົບພໍ້ກັນອີກຄືເກົ່າຄືເດີມ ພີ່ນ້ອງເອີຍ. ເຮົາເຂົ້າມາຫາທາງນ້ອງຮອນດາເນາະ ມາໃຫ້ກຳລັງໃຈ ຫຼືວ່າມາມອບເງິນ 1 ລ້ານກີບເນາະ ເງິນຈາກພໍ່ບຸນທົງ ຊິມາມອບໃຫ້ນ້ອງຮອນດາເພິ່ນ ແລ້ວກໍມາຂໍສະແດງຄວາມເສຍໃຈເນາະ ກັບລູກທີ່ໄດ້ຈາກໄປ ພີ່ນ້ອງເອີຍເນາະ. ພາຍໃນ 3 ເດືອນ ລູກລາວກໍອາຍຸເນາະ ອາຍຸໄດ້ 3 ເດືອນ ພີ່ນ້ອງເອີຍ ໄປຈາກທັງພໍ່ທັງແມ່ ແລະ ຄອບຄົວໄປແລ້ວ ຢ່າງບໍ່ມີວັນຫວນກັບຄືນມາ ພີ່ນ້ອງເອີຍເນາະ. ໃຫ້ລະພີ່ນ້ອງເນາະ ຄວາມຕາຍແຂວນຄໍສູ່ບາດຍ່າງເນາະ ຕື່ນເຊົ້າເຫັນໜ້າຈັ່ງວ່າຍັງ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເດີພີ່ນ້ອງເດີ ພໍ່ບຸນຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນ ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ປ້າບຸນສາລະວັນ ອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ຂອບບຸນຂອບຄຸນ ຂອບມົກຂອບໃຈຫຼາຍໆ ທີ່ໃຫ້ກຽດຕິດຕາມ ແລະ ຮັບຊົມ ເປັນກຳລັງໃຈໃຫ້ກັບປ້າບຸນສາລະວັນຕະຫຼອດມາເດີພີ່ນ້ອງເດີ. ແລ້ວກໍຂອບບຸນຄຸນຂອບມົກຂອບໃຈທາງພໍ່ບຸນທົງເນາະ ທີ່ຊົດຊ່ວຍທາງຫຼາຍຕໍ່ຫຼາຍຄອບຄົວ ພໍໄດ້ໃຫ້ມີຢູ່ມີກິນພີ່ນ້ອງເອີຍເນາະ ພໍໄດ້ບັນເທົາໃນການດຳລົງຊີວິດໃນຄອບຄົວ ຊີວິດປະຈຳວັນ ມາຊື້ເຂົ້າສານອາຫານແຫ້ງເນາະ. ແຕ່ລະຄອບຄົວກໍ ໂອ້ 10 ຄອບຄົວໄດ້ພໍ່ເພິ່ນຊ່ອຍມາໃນຮອບນີ້ພີ່ນ້ອງເອີຍເນາະ. ລ່າສຸດນີ້ກໍສຸດທ້າຍເນາະ ຄືວ່າຊິຊ່ອຍຄອບຄົວນ້ອງຮອນດາເພິ່ນ ພໍດີຄອບຄົວເພິ່ນກໍຖືກການສູນເສຍເນາະ ທັງລູກໄປວ່າຊັ້ນພີ່ນ້ອງເອີຍ. ໂອ້ຍເນາະ ຊິວ່າຈັ່ງໃດພີ່ນ້ອງເອີຍເນາະ. ຈັ່ງໃດກໍຂໍໃຫ້ພໍ່ບຸນທົງໄດ້ບຸນໄດ້ກຸສົນຫຼາຍໆເດີ ຊ່ວຍເຫຼືອຄົນທຸກຄົນຍາກເນາະ. ໄປພີ່ນ້ອງເອີຍ ໄປຫາທາງນ້ອງຮອນດາເພິ່ນນຳກັນ. ມື້ວານນີ້ເພິ່ນບໍ່ຢູ່ ໄປຫາເບິ່ງລາຍມື ຫຼືວ່າດູໝໍ ທາງໝໍເພິ່ນທ້ວງວ່າແນວໃດແດ່ ດຽວໄປເບິ່ງ ໄປຮັບໄປຊົມກັນພີ່ນ້ອງເອີຍ ໄປ. ນີ້ກໍແມ່ນເຮືອນຊານ ແຮດດອກພ້າວແຫຼະພີ່ນ້ອງ ຕົກລົງມາໃສ່ເນາະ ຕ່ຳລົງມາໃສ່ຫຼັງຄານີ້ຮຽບຮ້ອຍ ຕ້ອງຂຶ້ນໄປຕັດກ່ອນ. ໄປ ໃສລະ ຄືສະໝ້ອຍຊິມີແທ້ມື້ນີ້? ສະບາຍດີນ້ອງ ສະບາຍດີ. ຂໍອະນຸຍາດຕິດໄມແດ່. ໃຫ້ລູກເດີ. ມື້ວານນີ້ບໍ່ຢູ່ເນາະ? ໂດຍ. ໄປໃສມາວານນີ້? ໄປເບິ່ງລາຍມື. ເບິ່ງລາຍມື. ໂດຍ. ທາງໝໍເພິ່ນວ່າແນວໃດແດ່? ເພິ່ນວ່າປອບເຫັດ. ອໍ ປອບເຫັດ. ໂດຍ. ຮູ້ຢູ່ບໍ່ ຜີປອບທາງໃດ? ບໍ່ຮູ້. ບໍ່ຢາກເວົ້າ. ຮູ້ຢູ່ ບໍ່ຢາກເວົ້າ ຮູ້ຢູ່ໃນໃຈເນາະ. ໂດຍ. ເພິ່ນບອກເລີຍວ່າ ຄົນຢູ່ບ້ານນີ້ ແຕ່ນ້ອງບໍ່ຢາກເວົ້າ. ສະແດງວ່າມາກໍເປັນພິດເປັນໄພອີກເນາະ. ໂດຍ. ມາເຖິງເລື່ອງນັ້ນນີ້ກໍເຮົາບໍ່ເຫັນກັບຫູກັບຕາ ເຮົາກໍບໍ່ກ້າຕູ້ໃສ່ເພິ່ນຜູ້ນີ້ແຫຼະເນາະ. ໂດຍ. ມັນບໍ່ເປັນຫຍັງດອກເນາະ ມັນເປັນຜູ້ໃດເຮັດກໍນຳຜູ້ໃດໄດ້ຮັບກຳຫັ້ນແຫຼະເນາະ. ນີ້ຊະ ເອົາໄວ້ ຖ້າວ່ານ້ອງມີເງິນ ນ້ອງໄປຮັກສາເພິ່ນ ບາງເທື່ອເພິ່ນກະບໍ່ຕາຍດອກ ຕາຍຍ້ອນບໍ່ມີເງິນນີ້. ຢູ່ບ້ານດົງນີ້ເພິ່ນວ່າຈັ່ງໃດຊະ ໝໍວ່າຈັ່ງໃດ? ເພິ່ນກວດບໍ່ເຫັນຫຍັງ ເພິ່ນວ່າບໍ່ມີຫຍັງ ເພິ່ນວ່າໄປກວດມື້ນັ້ນ ເຂົາສັກຢາຊື່ໆ ຫຼອດໜຶ່ງເຂົາສັກ. ກວດກໍບໍ່ມີຫຍັງ ກໍຈະໄປບ່ອນອື່ນຄືເກົ່າແຫຼະ ບໍ່ກວດບໍ່ມີຫຍັງ ກໍລາວບໍ່ໄດ້ເປັນໄຂ້ເປັນໄອລາວວ່າ? ລາວເປັນໄອ ເປັນໄອໜ້ອຍໜຶ່ງ. ໄອໜ້ອຍໜຶ່ງເນາະ. ໂດຍ. ເປັນໄດ້ສອງມື້ໜຶ່ງບໍ່? ໂດຍ. ເພິ່ນເປັນໜຶ່ງມື້ໜຶ່ງຄືນ ເພິ່ນຕາຍເລີຍ. ວ່າຊິໄປຢືມເງິນພີ່ນ້ອງ ແຕ່ວ່າບໍ່ທັນ. ເປັນຕາຢ້ານແທ້ພີ່ນ້ອງເນາະ. ໄປເບິ່ງໝໍຢູ່ໃສ ຢູ່ທາງໃດ ບ້ານໃດ? ຢູ່ຫ້ວຍຈາກພຸ້ນ. ຢູ່ບ້ານຫ້ວຍຈາກ. ຕັ້ງແຕ່ເພິ່ນຕາຍມາ ນ້ອງບໍ່ໄດ້ກິນເຂົ້າເລີຍ. ຖືພາອຸ້ມລູກມາ 9 ເດືອນ ພີ່ນ້ອງ ມາຢູ່ນຳໄດ້ 3 ເດືອນ ເກີດມາກໍ ຊື່ຈັ່ງໃດກໍລູກເຈົ້າ? ຊື່ທ້າວບຸນຄຳ. ທ້າວບຸນຄຳ. ໂດຍ. ເປັນຕາຢ້ານແທ້ພີ່ນ້ອງເນາະ. ໂອ້ຍ. ເພິ່ນເຈັບມື້ໜຶ່ງ ເພິ່ນກະປະນົມປະເຂົ້າເລີຍ ບໍ່ໄດ້ກິນ. ເພິ່ນຕາຍນີ້ ເພິ່ນກະຕາຍເອົາໄປແຕ່ທ້ອງເພິ່ນ ບໍ່ໄດ້ກິນເຂົ້າ ບໍ່ໄດ້ກິນນ້ຳ ນັ້ນແຫຼະ ນ້ອງກິນຮອດເບິ່ງ. ຈັ່ງໃດເນາະ ຈັ່ງໃດກໍຂໍສະແດງຄວາມເສຍໃຈນຳເດີ. ໂດຍ. ສູ້ໆ ຫັ້ນແຫຼະ ຜູ້ຢູ່ກໍໄດ້ ເພິ່ນຈາກໄປລະ ເພິ່ນໄປເກີດບ່ອນສະໜຸກສະໜານ ບ່ອນລ່ຳບ່ອນລວຍແລ້ວປານນີ້. ໂດຍ. ຫາໄປເບິ່ງໝໍນະ ວ່າຢູ່ໃນບ້ານນີ້ເນາະ. ໂດຍ. ຕາຢ້ານແທ້ພີ່ນ້ອງ. ເພິ່ນວ່າສອງຄົນເຮັດ. ສອງຄົນເລີຍ. ໂດຍ. ມື້ນັ້ນກໍນ້ອງຝັນແຈ້ງອີ່ຫຼີ ສອງຄົນ. ມື້ລູກນ້ອງເພິ່ນເຈັບແຮງເດ້. ເພິ່ນຫາຍໃຈບໍ່ອອກ ແລ້ວກະສົບເພິ່ນ ປາກເພິ່ນຫັ້ນດຳໝົດ ກະຕົນກະໂຕເພິ່ນດຳໝົດ. ແຕ່ວ່າເພິ່ນຍັງບໍ່ທັນຕາຍ ເພິ່ນເຈັບແຮງ. ຂ້າເພິ່ນເຂົ້າມາຄັ້ນມາກິນແລ້ວເນາະ. ໂດຍ. ຄືວ່າຜູກແຂນບໍ່ ເຊົ້ານີ້ຜູກແຂນບໍ່? ໂດຍ ຜູກແລ້ວ ຜູກແຕ່ເຊົ້ານີ້ຕອນ 8 ໂມງ. ໂອ້ ກໍວ່າຊິເຂົ້າມາຫາຫຼາຍມື້ ກໍບໍ່ໄດ້ເຂົ້າມາ ພີ່ນ້ອງເອີຍເນາະ. ໄປວຽກທາງອື່ນແດ່ ຄືວ່ານ້ອງເພິ່ນບໍ່ໄດ້ເປັນຫຍັງ. ວ່າລາວໄຂ້ລາວປິ່ນລາວປົວ ຍັງວ່າໄຄແນ່ເນາະ ບໍ່ໄດ້ປິ່ນໄດ້ປົວເລີຍ. ແບບຄັນນ້ອງປົວໝົດທຸກສິ່ງທຸກຢ່າງ ແບບເພິ່ນຕາຍກໍນ້ອງຄິດຮອດກໍທຳມະດາ ອັນນີ້ບໍ່ທັນໄດ້ປົວເພິ່ນເລີຍ. ພໍ່ເພິ່ນໄປເຮັດວຽກຢູ່ອັນນັ້ນເດ້ ກໍ່ສ້າງຢູ່ດ່ານນີ້ ດ່ານບ້ານດົງ. ໂອ້. ຫາກະ 7 ມື້ເພິ່ນມາເຮັດລະ ບັດນີ້ລະກໍລູກຕາຍແລ້ວ ເພິ່ນບໍ່ໄປເລີຍ ເພິ່ນຄິດຮອດລູກ ເຂົ້າກໍເພິ່ນບໍ່ໄດ້ກິນຄືກັນ ຄືນ້ອງ. ສູ້ໆ ອົດເອົາຫັ້ນແຫຼະເນາະ. ຫາກະ 7 ມື້ເພິ່ນໄປເຮັດວຽກ ມື້ລະ 200,000 ກີບ. ຢູ່ອັນນັ້ນບໍ່? ໂດຍ. ໝ່ອງດ່ານນະ ໝ່ອງເຂົາເຮັດໃໝ່ນະບໍ່? ໂດຍ. ເພິ່ນຮັບກຳມະກອນບໍ່? ໂດຍ. ເຮັດໃຫ້ງຽບເຫງົາ ບໍ່ມີສຽງເດັກນ້ອຍໄຫ້ແລ້ວບາດນີ້ເນາະ. ໂດຍ. ແບບຄັນເພິ່ນຢາກຕາຍເອງ ນ້ອງກໍຄິດຮອດທຳມະດາ. ອັນນີ້ແບບຊີວິດເພິ່ນຍັງບໍ່ຈົບສິ້ນ ແຕ່ວ່າເຂົາ ເຮັດຈັ່ງໃດ ສູ້ໆເອົາແຫຼະ. ເພິ່ນໄປດີແລ້ວ ບໍ່ເຈັບບໍ່ປວດແລ້ວ. ເພິ່ນເຈັບຫັ້ນນະ ຕອນປະມານ 8 ໂມງ ແຕ່ເຊົ້າຕອນ 6 ໂມງ 7 ໂມງ ເພິ່ນຍັງດີ. ເພິ່ນຍັງກິນເຂົ້າ ແລ້ວກະ 8 ໂມງເລີ່ມເລີຍ ເພິ່ນບໍ່ກິນເຂົ້າ ບໍ່ກິນນົມເລີຍ. ເພິ່ນເລີ່ມເປັນກາງເວັນຕອນ 8 6 ໂມງບໍ່? ໂດຍ. ແບບນ້ອງໃຫ້ເພິ່ນກິນນົມ ເພິ່ນກໍບໍ່ກິນ. ຫຼັງຈາກເຈົ້າຝັນແລ້ວບໍ່? ໂດຍ ນ້ອງຝັນແລ້ວ ຝັນບໍ່ດີແລ້ວ. ນ້ອງຝັນເຫັນສອງຄົນຂຶ້ນຢູ່ເຮືອນນ້ອງນີ້ ເພິ່ນຂຶ້ນມາຫາຍນ້ອງນະ. ຜູ້ຍິງຜູ້ຊາຍ? ຜູ້ຍິງຜູ້ເຖົ້າສອງຄົນ. ຜູ້ຍິງຄົນເຖົ້າສອງຄົນ? ໂດຍ. ນ້ອງກໍຈື່ຢູ່ໜ້າຫັ້ນນະ ຈື່ເຕັມໆເລີຍ. ເຫັນວ່າໜ້າຕາເພິ່ນພຸ້ນ? ຈື່ໜ້າຕາເລີຍ ຈື່ໝົດກະດອນກະໂຕເພິ່ນແຈ້ງເລີຍ. ອັນໝໍທຽມເວົ້າວ່າ ຄັນເຈົ້າມີເງິນ ຄັນເຈົ້າຮັກສາໄວ ມັນກະຊິບໍ່ຕາຍ ເພິ່ນວ່າ. ເຮົາບໍ່ທັນຮັກສາເລີຍ. ຈັກມື້ລາວເສຍໄປ? ແຕ່ວັນທີ 29 ເພິ່ນເສຍ. 29 ເສຍເນາະ. ໂດຍ. 30 31 ໜຶ່ງ ສອງ ສາມ ສີ່ ຫ້າມື້ແລ້ວເນາະ. ໂດຍ. ແບບຢູ່ໃນຕາລາງເຮືອນ ແບບຄືເພິ່ນນອນຢູ່ເຮືອນ. ຄັນນ້ອງຢູ່ໃນເຮືອນ ແບບຄືເພິ່ນນອນຢູ່ຕາລາງເຮືອນ. ແນວໃດກໍຜິດໝົດໃຈນ້ອງ. ດຽວນີ້ຜົວຍັງບໍ່ໄດ້ໄປເຮັດວຽກບໍ່? ບໍ່ ເພິ່ນຢູ່ເຮືອນ. ເພິ່ນກໍເຂົ້າກໍບໍ່ໄດ້ກິນຄືກັນ. ເພິ່ນວ່າໃຫ້ດົນໆອີກ ຈະໄປເຮັດອີກ ເພິ່ນວ່າ. ຈັ່ງໃດກໍສູ້ໆເດີນ້ອງຮອນດ້າເດີ. ໂດຍ. ຄືບຸນມາມື້ນີ້ກໍໃຫ້ມາເປັນສະພານບຸນໃຫ້ກັບພໍ່ບຸນທົງເດີ. ໂດຍ. ເພິ່ນຝາກເງິນມາໃຫ້ນ້ອງຮອນດ້າ 1 ລ້ານກີບເດີ. ໂດຍ. ບຸນກໍເສຍດາຍບໍ່ໄດ້ເອົາມາໃຫ້ນ້ອງແຕ່ໄວກວ່ານີ້ ກໍຈະໄດ້ປິ່ນປົວລູກເຈົ້າລະ. ບຸນກໍຊ້າແດ່ພີ່ນ້ອງເນາະ. ເປັນເງິນທາງພໍ່ບຸນທົງມອບໃຫ້ກັບນ້ອງຮອນດ້າເດີ ໄວ້ຈຸນເຈືອໃສ່ໃນຄອບຄົວເດີ. ໂດຍ ຂອບໃຈເດີ. ເກັບໄວ້ດີພີ່ນ້ອງເອີຍເນາະ. ວ່າຊິລູກສາມຄົນກໍຍັງເຫຼືອສອງຄົນຄືເກົ່າບັດນີ້ເນາະ. ໂດຍ. ຂໍບຄຸນພໍ່ບຸນທົງ. ໂດຍ ຂອບໃຈ ຂອບໃຈພໍ່ບຸນທົງຫຼາຍໆເດີ ທີ່ສົ່ງເງິນໃຫ້ລູກເດີ. ຂໍໃຫ້ພໍ່ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ. ອັນຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ ຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນເງິນລ້ານເດີ ແຕ່ນີ້ຕໍ່ໄປ ສຸກທາງກາຍ ສະບາຍທາງໃຈ ສາທຸ. ສູ້ໆເອົາແຫຼະ ເຈົ້າກໍໄດ້ເດີ. ໂດຍ ແມ່ສາວເນາະ ເພິ່ນເສຍໄປແລ້ວ ເຮົາຊິມາເສົ້າມາໝອງມາ ແມ່ນຢູ່ ມັນກໍທຳໃຈຍາກຢູ່ ແຕ່ວ່າເຮົາກໍຕ້ອງດູແລຕົວເອງນຳແດ່ ເຂົ້າກິນນ້ຳແລ້ວ. ກິນເຂົ້າກິນນ້ຳນີ້ ພໍ່ແມ່ໄປຫາເງິນນີ້ມາ ໃຜຊິເບິ່ງລູກສອງຄົນອີກ? ທ້ອງກໍຫິວຢູ່ເຂົ້າ ແຕ່ວ່າປາກບໍ່ຢາກກິນເລີຍ. ໃຊ້ລູກສອງຄົນໄປໃສຊະ? ເພິ່ນໄປອາບນ້ຳ. ລູກເຮົາກໍໄດ້ 3 ເດືອນໜຶ່ງເນາະ. ໂດຍ. ຍັງເປັນຕາແພງນະລູກເຈົ້າກໍເປັນ. ໂດຍ. ເຫັນມື້ນັ້ນມາກັບອາຈານ ມື້ນັ້ນຜູກແຂນຢູ່ນີ້ ວ່າມາ ຕອນນັ້ນເພິ່ນຍັງນ້ອຍ ແຕ່ວ່າດຽວນີ້ເພິ່ນກໍໃຫຍ່ ໃຫຍ່ຂຶ້ນ ໃຫຍ່ຂຶ້ນ. ແລະເດີ ບຸນກໍບໍ່ມີຫຍັງຫຼາຍດອກເນາະ ມາມອບເງິນໃຫ້ ແລ້ວກໍສະແດງຄວາມເສຍໃຈນຳມື້ນີ້ກໍເດີ. ໂດຍ. ຂອບໃຈອ້າຍບ່າວບຸນຫຼາຍໆເດີ ທີ່ມາຢ້ຽມມາຢາມນ້ອງເດີ. ໂດຍ. ຂໍໃຫ້ອ້າຍບ່າວບຸນສຸຂະພາບແຂງແຮງເດີ ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນແພງເດີ. ໂດຍ. ຂໍໃຫ້ຄຸນພະຄຸນເຈົ້າ ຄຸນເທວະດາຄຸ້ມຄອງອ້າຍບ່າວບຸນນຳເດີ. ສາທຸ ສາທຸ. ໃຈເຈົ້າກໍສູ້ໆ ດູແລລູກຕໍ່ໄປເນາະ. ໂດຍ. ເປັນພໍ່ແມ່ ເປັນແມ່ຂອງພໍ່ຂອງລູກທີ່ດີຕໍ່ໄປ. ພໍແລ້ວ ເປັນຕາບໍ່ຢາກກ້າເຂົ້າມາບ້ານເຈົ້າແທ້ບັດນີ້ເນາະ. ໂດຍ. ນອນດາ ມີແບບນີ້ກໍບຸນກໍບໍ່ຢາກກ້າປານໃດແລ້ວບາດນີ້. ເຮົາຍັງເນາະ ເຮົາບໍ່ໄດ້ເຮັດຫຍັງເນາະ. ໂດຍ. ເຮົາບໍ່ໄດ້ ແບບຄືນ້ອງນີ້ເພິ່ນກໍບໍ່ຕັ້ງໃຈ ເພິ່ນກໍບໍ່ຕັ້ງໃຈຢາກຊິເຮັດ ແຕ່ວ່າແບບເພິ່ນເຫັນແລ້ວເພິ່ນແບບເຫັນຄືສັດຄືຫຍັງ ແບບໝໍເວົ້າຫັ້ນນະ ເພິ່ນກໍເລີຍຢາກກິນ. ແບບບໍ່ແມ່ນເພິ່ນຕັ້ງໃຈຢາກມາຂ້າຫັ້ນນະ. ບໍ່ແມ່ນວ່າເພິ່ນແຄ້ນ ເພິ່ນໂກດອີ່ຫຍັງ ບໍ່ແມ່ນ. ບໍ່ແມ່ນ. ໂດຍ. ເພິ່ນສະອອນເນາະ. ໂດຍ. ເພິ່ນສະອອນອັນນະ ລູກນ້ອງຮອນດ້າຫັ້ນນະ ຕະມຸຕະມິອັນເດ້. ແລ້ວບັດນີ້ເພິ່ນເຫັນອັນ ໃນຕາເພິ່ນຫັ້ນນະ ເພິ່ນເຫັນແບບເປັນໜູບໍ່ ເປັນອີ່ຫຍັງຫັ້ນນະ. ແຕ່ເພິ່ນກໍບໍ່ຕັ້ງໃຈຢາກຊິຂ້າ. ບໍ່ໄດ້ຄຽດແຄ້ນຫຍັງກັນເນາະ. ໂດຍ. ທາງນ້ອງເຫັນຄັກເນາະ ວ່າເປັນໃຜເປັນໃຜເນາະ. ໂດຍ. ເຮົາບໍ່ກ້າເວົ້າເນາະ. ໂດຍ. ເວົ້າມາກໍບໍ່ມີປະໂຫຍດຫຍັງຕິ. ໂດຍ. ເປັນໃດ ໝາກພ້າວໄວ້ຫຼົ່ນມາໃສ່ຫຼັງຄາເຮືອນອີກບໍ່? ໂດຍ ຫຼົ່ນຕະຫຼອດ. ຫຼົ່ນນະ ຄືບໍ່ຂຶ້ນປິດມັນໄວ້ກ່ອນ? ຂຶ້ນປິດລົງມາໄວ້ ມັນຈຶ່ງບໍ່ຕົກໃສ່ຫຼັງຄາ ໝຸ່ນມາແລ້ວຫຼັງຄາ. ກາບມັນກໍຫຼົ່ນ ອັນໝາກມັນຕອນຍັງນ້ອຍໆກໍຫຼົ່ນຕະຫຼອດ. ມັນກໍໝຸ່ນແລ້ວ ສັງກະສີບັງຊ້ຳ. ເອົາ ມີແຕ່ນັ້ນແຫຼະເດີ ບ່າວບຸນ ໂດຍ ຊິຂໍອະນຸຍາດໄປວຽກທາງອື່ນກ່ອນເດີ. ໂດຍ ຂອບໃຈຫຼາຍໆເດີອ້າຍເດີ. ໂດຍ ສະບາຍດີ. ສະບາຍດີ ສະບາຍດີ. ມື້ໜ້າຊິມາຢ້ຽມໃໝ່ພີ່ນ້ອງເອີຍ. ຈັ່ງໃດກໍສະແດງຄວາມເສຍໃຈນຳເດີ. ໂດຍ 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 ບໍ່ເປັນຫຍັງ ຂອບໃຈ. ພີ່ນ້ອງເອີຍເນາະ ນີ້ແຫຼະເນາະ ມາຢ້ຽມມາຢາມ ມາໃຫ້ກຳລັງໃຈນ້ອງຮອນດ້າເພິ່ນເນາະ ໂດຍເງິນ 1 ລ້ານກີບຈາກພໍ່ບຸນທົງເພິ່ນ ພີ່ນ້ອງເອີຍເນາະ ເພື່ອຢາກຊ່ວຍອອກຊ່ວຍໃຫ້ໃນຄອບຄົວຂອງນ້ອງເພິ່ນນີ້ແຫຼະເນາະ. ຕອນນີ້ກໍທັງພໍ່ທັງແມ່ກໍຍັງທຳໃຈບໍ່ໄດ້ເນາະ ຍັງເສົ້າຢູ່ພີ່ນ້ອງເອີຍ. ບໍ່ກິນເຂົ້າກິນນ້ຳ ພໍ່ທັງແມ່ກໍໄດ້. ໄປຊະ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ ບຸນຂໍລາກ່ອນແລ້ວ ພົບກັນໃນຄລິບໜ້າກໍແລ້ວກັນເນາະ. ຄລິບນີ້ກໍຂໍຂອບຄຸນ ຂອບຄຸນ ຂອບຄຸນຂອບໃຈທາງພໍ່ບຸນທົງເພິ່ນຫຼາຍໆ ທີ່ມີນ້ຳຈິດນ້ຳໃຈເນາະ ເມດຕາຊ່ວຍເຫຼືອທາງຄອບຄົວນ້ອງຮອນດ້າເພິ່ນເນາະ ແລ້ວກໍຫຼາຍຕໍ່ຫຼາຍຄອບຄົວ ກໍຂໍໃຫ້ພໍ່ຢູ່ດີມີແຮງ ໃຫ້ພໍ່ສຸກກາຍສະບາຍໃຈເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ພໍ່ກໍໄດ້ເນາະ. ສຳລັບຄລິບນີ້ບຸນຂໍລາກ່ອນແລ້ວ ພົບກັນຄລິບໜ້າເດີ FC ທຸກຄົນເນາະ ສະບາຍດີ.